ໂອເຄເນາະ ສະບາຍດີເໝິດທຸກຜູ້ທຸກຄົນເນາະ. ດຽວຄລິບນີ້ເຮົາຈະມາເອີ້ນວ່າແນະນຳເນາະ ຫຼືວ່າມາສອນອີກຊ່ອງທາງໜຶ່ງເນາະ ເປັນຊ່ອງທາງໃນການແລກປ່ຽນເງິນຕາເນາະ ເພາະວ່າຊ່ວງນີ້ເສດຖະກິດກະຄ່ອນຂ້າງຂຶ້ນໆລົງໆເນາະ. ຊ່ວງນັ້ນກະ ຊ່ວງບໍ່ດົນມານີ້ກະເຣດເງິນລົງແຮງ ແລ້ວກະຕອນນີ້ກະເລີ່ມຂຶ້ນມາອີກເນາະ ລວມທັງລາຄາຄຳ ລາຄາຊັບສິນຕ່າງໆ ກະມີການປ່ຽນແປງ. ຜູ້ໃດທີ່ວ່າໄດ້ກຳໄລກະດີໃຈນຳເນາະ ສຳລັບຜູ້ໃດທີ່ວ່າຫຼຸບເນາະ ກະບໍ່ເປັນຫຍັງ ສູ້ເອົາໃໝ່ເນາະ. ດຽວຄລິບນີ້ເນາະ ເຮົາຈະມາແນະນຳເນາະ ວິທີການແລກປ່ຽນເງິນຕາ ບໍ່ວ່າຈະເປັນເງິນກີບ ເງິນບາດ ຫຼືວ່າເງິນຢວນ ເງິນຕາຕ່າງປະເທດເປັນກີບ ຫຼືວ່າກີບເປັນຕ່າງປະເທດເນາະ. ເຫັນຫຼາຍໆຄົນກະຖືກຕົວະ ຖືກຫຼອກ ຖືກໂກງຢູ່ໃນອອນລາຍ ຢູ່ໃນໂຊຊຽວອອນລາຍ ບໍ່ວ່າຈະເປັນທາງກຸ່ມເຟສບຸກເນາະ ເພາະວ່າເຂົາເຈົ້າອາດຈະຍັງບໍ່ທັນໄດ້ຮູ້ວ່າມັນມີວິທີການແລກປ່ຽນທີ່ວ່າປອດໄພ ແລ້ວກະທັນສະໄໝກວ່າ. ດຽວ ຖ້າວ່າຜູ້ໃດທີ່ຮູ້ກະເລື່ອນຜ່ານກະໄດ້ເນາະ ແຕ່ວ່າຜູ້ໃດທີ່ບໍ່ທັນຮູ້ກະສາມາດເບິ່ງຄລິບນີ້ຈົນຈົບ ແລ້ວກະສາມາດເຮັດໃຫ້ເຈົ້ານີ້ແລກປ່ຽນດ້ວຍຕົວເອງໄດ້ ໂດຍທີ່ວ່າບໍ່ຜ່ານຄົນອື່ນເນາະ. ວິທີການແລກປ່ຽນຂອງຂ້ອຍທີ່ວ່າຈະມາແນະນຳໃນມື້ນີ້ ກະຄືໃນບັນຊີທະນາຄານການຄ້າ ຫຼືວ່າໃນ BCL One ນັ້ນເອງເນາະ. ກ່ອນອື່ນແມ່ນເຮົາເຂົ້າທີ່ BCL One ຂອງເຮົາໄປກ່ອນເນາະ. ເຂົ້າໄປເລີຍ. ຫຼັງຈາກທີ່ວ່າເຮົາເຂົ້າອັນນີ້ແລ້ວ ໃຫ້ເຮົາໃສ່ລະຫັດຂອງຕົວເອງໄປເລີຍເນາະ ໃສ່ລະຫັດປົກກະຕິນັ້ນແຫຼະ ທຸກຄົນກະໃສ່ລະຫັດຂອງຕົວເອງ. ແລ້ວໜ້ານີ້ເນາະ ໃຫ້ເຮົາສັງເກດຢູ່ດ້ານລຸ່ມເນາະ ຕະຫຼາດແລກປ່ຽນ ເຮົາກົດເຂົ້າໄປເລີຍເນາະ. ໂອເຄ ເວລາເຮົາກົດເຂົ້າມາແລ້ວ ເຮົາກະໄດ້ໃສ່ລະຫັດອີກຄັ້ງໜຶ່ງເນາະ ໃສ່ລະຫັດອີກຄັ້ງໜຶ່ງ. ຫຼັງຈາກນັ້ນກະມັນຈະມີສະແດງໜ້າຈໍແບບນີ້ ໃຫ້ເຮົາເລືອກປ່ຽນໄດ້ເຖິງສາມສະກຸນເງິນຕອນນີ້ເນາະ ບໍ່ວ່າຈະເປັນເງິນໂດລາ ເງິນບາດ ແລ້ວກະເງິນຢວນເນາະ. ຖ້າວ່າເຮົາຢາກໄດ້ໂຕໃດ ຢາກຊື້ຢາກຂາຍໂຕໃດກະກົດໄປໝ່ອງນັ້ນເນາະ. ດຽວຂ້ອຍຈະເຂົ້າເປັນບາດເລີຍເນາະ. ຕອນນີ້ເງິນບາດເນາະ ເງິນບາດ ເຮົາກະເລື່ອນຂຶ້ນມາ. ສົມມຸດວ່າເຮົາຢາກແລກເປັນເງິນບາດເນາະ ເຮົາຕ້ອງການຊື້ ເຮົາກົດບ່ອນຂຽວໆນີ້ ກົດຊື້. ຕ້ອງການຂາຍກະກົດຂາຍນີ້ ຫຼືວ່າເຮົາຢາກປ່ຽນເປັນເງິນໂດລາ ຫຼືວ່າເງິນຢວນ ເຮົາກະກົດໝ່ອງນີ້. ອັນນີ້ເປັນເງິນຢວນເນາະ ເງິນຢວນ ເຫັນບໍ່ ເຂົາເຈົ້າທຸລະກຳຫຼາຍເນາະ ມີຜູ້ຊື້ມີຜູ້ຂາຍຫຼາຍໃນນີ້. ເຣດກະບໍ່ໄດ້ນ້ອຍຄືກັນເດີ ສູງຄືກັນ ບໍ່ຕ່າງຈາກເຣດນອກ. ອັນນີ້ກະຄືກັນເນາະ ເຣດກະສູງຄືກັນ. ດຽວຄລິບນີ້ເຮົາຈະມາເຮັດວິທີການຂາຍກະໄດ້ເນາະ ເພາະວ່າການຊື້ນີ້ກະໄດ້ເຮັດກົງກັນຂ້າມແຫຼະ ການຊື້ກະໄດ້ ຂາຍກະໄດ້ ເຮັດອັນດຽວກັນນັ້ນລະ. ດຽວເຮົາຈະມາຂາຍເນາະ ຂາຍເງິນບາດ ເປັນການທົດລອງຊື່ໆເນາະ ຂ້ອຍບໍ່ໄດ້ຕັ້ງໃຈມາຂາຍຫຼາຍດອກ ແຕ່ວ່າເຮັດຄລິບເພື່ອໃຫ້ທຸກຄົນໄດ້ເຮັດຕາມເນາະ. ເຮົາກະກົດໝ່ອງຂາຍນີ້ແຫຼະ ກົດໝ່ອງຂາຍນີ້ ແລ້ວເລື່ອນລົງມາເນາະ. ຖ້າວ່າເຣດ ຖ້າວ່າຕາມຕະຫຼາດເນາະ ລາຄາມັນຈະໃສ່ຢູ່ນີ້ເດີ ລາຄາມັນຈະ 720 ເນາະ ລາຄາຕະຫຼາດ ລາຄາຂາຍຕາມຕະຫຼາດ. ແຕ່ວ່າຖ້າວ່າກຳນົດເອງກະໄດ້ ກຳນົດເອງ ກຳນົດຢູ່ນີ້. ດຽວຂ້ອຍຈະຂາຍໃຫ້ມັນຖືກໆເນາະ ດຽວເບິ່ງເຣດຢູ່ເທິງກ່ອນ. ຕ້ອງການຂາຍ ໂອເຄ ຂ້ອຍຈະຂາຍໃນເຣດຕະຫຼາດເລີຍເນາະ ມັນງ່າຍກວ່າເນາະ ເຣດຕະຫຼາດ. ເຣດຕະຫຼາດເລີຍ ແລ້ວເຮົາກະປ້ອນຈຳນວນເງິນບາດນີ້ ປ້ອນຈຳນວນເງິນບາດ ຂ້ອຍຈະຂາຍ 130 ເນາະ 130 ບາດ. ເອົາ ບໍ່ຮອດແສນເນາະ ບໍ່ຮອດກະຊ່າງເນາະ 130 ບາດ. ແລ້ວໃຫ້ເຮົາເລືອກຈຸດປະສົງຢູ່ລຸ່ມນີ້ ເລືອກຈຸດປະສົງ ຈຸດປະສົງແມ່ນຂາຍຫຍັງກະວ່າໄປ. ສຳລັບຂ້ອຍແມ່ນຂ້ອຍຈະໃສ່ຊື້ເຊົ່າຜ່ອນ ຍານພາຫະນະ ດິນດອນ ເນາະ. ເຮົາຈະເສຍຄ່າທຳນຽມຢູ່ທີ່ 0.39 ບາດ. ຫຼັງຈາກນີ້ແລ້ວໃຫ້ເຮົາກົດຢືນຢັນ ໃຫ້ເຮົາກົດຢືນຢັນ. ມັນຖາມວ່າ ທ່ານຕ້ອງການຂາຍ 130 ບາດ ໃນລາຄາ 720 ແທ້ບໍ່ຫັ້ນນະ. ເຮົາກະ ຖ້າວ່າເຮົາຊິຂາຍ ເຮົາກະຢືນຢັນເລີຍເນາະ. ດຽວຂ້ອຍຈະນອນຢັນເອົາ. ຈຳນວນເງິນສະແດງຜົນຢູ່ ຈຳນວນເງິນທີ່ໄດ້ຮັບສະແດງຜົນຢູ່ ຕົກລົງເລີຍ. ສຳເລັດເນາະ ກົດຢືນຢັນອີກຄັ້ງໜຶ່ງກະສຳເລັດເລີຍ. ແລ້ວເງິນກະເຂົ້າມາຢູ່ທີ່ກະເປົາ ຫຼືວ່າຢູ່ທີ່ບັນຊີຂອງເຮົາຮຽບຮ້ອຍ. ດຽວເຮົາມາເບິ່ງເນາະວ່າເງິນມັນເຂົ້າແທ້ບໍ່ 90 ປາຍພັນເນາະ. ເຮົາ ຮົາກະເບິ່ງການເຄື່ອນໄຫວນີ້ເນາະ ເບິ່ງການເຄື່ອນໄຫວບັນຊີກີບເນາະ ບັນຊີກີບ. ນີ້ເນາະ ໄດ້ຮັບແລ້ວເນາະ. ງ່າຍໆເນາະ ພຽງເທົ່ານີ້ແຫຼະ ວິທີການແລກປ່ຽນ ຖືວ່າເຣດກະສູງຄືກັນເນາະ ບໍ່ໜ້ອຍໜ້າທາງນອກຄືກັນເນາະ. ກະຖືວ່າຄລິບນີ້ກະຫວັງວ່າຈະເປັນບົດຮຽນໃຫ້ຫຼາຍໆຄົນເນາະ ກະຫວັງວ່າທຸກຄົນຈະມີຜົນປະໂຫຍດເນາະ. ການແລກປ່ຽນກະຢາກໃຫ້ມັນຖືກຕ້ອງເຂົ້າໃນລະບົບ ອັນນີ້ກະເປັນການຊ່ວຍເຫຼືອປະເທດຊາດອີກເຊັ່ນດຽວກັນເນາະ ຊ່ວຍເຫຼືອປະເທດຊາດ ເຮັດໃຫ້ຫຼຸດຜ່ອນເນາະ ອັດຕາເງິນກີບໃຫ້ມັນແຂງຄ່າຂຶ້ນເນາະ. ຖ້າວ່າຢາກໄດ້ຂໍ້ມູນໃດ ຫຼືວ່າຢາກໃຫ້ເຮັດແບບໃດ ກະສາມາດຄອມເມັນກັນເຂົ້າມາໄດ້ ດຽວຂ້ອຍຈະເຮັດໃຫ້ເນາະ ດຽວຂ້ອຍຈະເຮັດໃຫ້ ແລະ ກະຝາກກົດໄລກົດແຊ ກົດຕິດຕາມນຳເດີ. ສຳລັບວິດີໂອນີ້ຢາກໃຫ້ຄົນລາວທຸກຄົນໄດ້ຮັບຮູ້ເນາະ. ໂອເຄເນາະ ບາຍບາຍ.